ຍັງໂສດຄືເກົ່າບໍ່ນ້ອງຄອງ? ໂສດ. ນ້ອງສາວເນາະ. ໂດຍ. ກ່ອນນະ ຄິດວ່າລາວບໍ່ໄດ້ດຸເດີພີ່ນ້ອງ ຄິດວ່າລາວເຮັດຄືໄກ່ຫຼາຍແທ້ວ່າ. ໂອ້ຍນະ ທຸກຄົນເດີ. ກາບທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ບ່າວວົງກໍຢູ່ທີ່ບ້ານທ່າໂພເນາະ ເມືອງໄຊບົວທອງ ແຂວງຄຳມ່ວນເນາະ ນຳພາພີ່ນ້ອງມາທ່ຽວຊົມພາບບັນຍາກາດໃນຍາມແລງໆ ພີ່ນ້ອງ. ດົນໆເຮົາຈະໄດ້ມາເທື່ອໜຶ່ງນະ ແຕ່ສ່ວນຫຼາຍກໍມາດຸ ບາງເທື່ອກໍເປັນສະພານບຸນໃຫ້ເຂົານ້ອງດາວນ້ອງດອນນະ ທຸກຄົນນະ. ຊ່ວງນີ້ກໍຍັງດຳນາຢູ່ ເຂົາເຈົ້າກໍໄດ້ນາຫຼາຍທົ່ງ ທົ່ງທຳອິດນັ້ນໃຫຍ່ ທົ່ງທີສອງທີສາມທົ່ງນ້ອຍ ທຸກຄົນເນາະ. ມາຊົມພາບບັນຍາກາດໃນຍາມແລງໆ ໝູ່ບ້ານເຂດນີ້ເນາະ. ເຂດນີ້ນະ ເຂົາເຈົ້າຈະປ່ອຍເລີຍໄດ໋ ງົວຄວາຍພີ່ນ້ອງເອີຍ. ງົວເນາະ ງົວສ່ວນຫຼາຍນະ ຄວາຍເຂົາເຈົ້າໄປລ້ຽງຢູ່ບ່ອນອື່ນນະ ທຸກຄົນນະ. ນີ້ລູກມັນງົວນະ ແຊວໆຢູ່ນະ ແລ້ວກໍໝູທີ່ເຂົາເຈົ້າປ່ອຍນີ້ ທຸກຄົນເນາະ. ດຽວເຮົາເລາະບ້ານ ຖ້າມີສາວໆ ເຮົາກໍອັບເດດໃຫ້ພີ່ນ້ອງໄດ້ເບິ່ງນະ ວ່າຊິໄປເບິ່ງນ້ອງຄອງລາວດຳນາແລ້ວຫຼືບໍ່ ທຸກຄົນເອີຍ. ນາລາວກໍຫຼາຍທົ່ງໃດ໋ ສອງທົ່ງເນາະ ທົ່ງພະເຊພະນັ້ນ ກໍທົ່ງພະເຊພະນີ້ແດ່. ບັນຍາກາດໃນໝູ່ບ້ານຊົນນະບົດພີ່ນ້ອງ ງົວເຂົາເຈົ້ານີ້ປ່ອຍເລີຍນະ ງົວ ສັດລ້ຽງອີ່ຫຍັງຕ່າງໆ ແບບທຳມະຊາດເລີຍນະ ທຳມະຊາດລ້ວນໆ ພີ່ນ້ອງເອີຍ. ໂອ້ ໝູມັນດຸດເກັ່ງຢາຍແຖວນີ້ ງົວກໍກິນແບບທຳມະຊາດ. ເນາະ ບັນຍາກາດຍາມແລງທຸກຄົນ. ໂອ້ ງົວເຂົາເຈົ້າເປັນຝູງຢູ່ນະທຸກຄົນນະ. ອັນນີ້ແຫຼະຄືທະນາຄານຂອງຊາວບ້ານໃນຊົນນະບົດ ເຂົາເຈົ້າຈະຊື້ງົວຊື້ຄວາຍມາລ້ຽງ ໄດ້ເງິນຈາກເຮັດຫັ້ນເຮັດນີ້ແຫຼະທຸກຄົນເດີ. ໄດ້ ວ່າຊິມາເບິ່ງເຈົ້າດຳນາ ວ່າແລ້ວແຫຼະດຳນານະ. ຍັງຢູ່ ຍັງຢູ່. ອ້າວ ຄືວ່າຊັ້ນແຫຼະບາດນີ້ ຫາກໍບໍ່ໄດ້ດຳມື້ນີ້ໂລດບາດນີ້ ບໍ່ ວານນີ້ກໍບໍ່ໄດ້ດຳ ບໍ່ຜູ້ສາວ ບໍ່ມີຫຍັງໄດ້ມາເຮີກະ ມາຕ້ອນກະມີນ້ຳຫວານສອງຕຸກນີ້ ບໍ່. ໃຫ້ມັນຈົນຢາເຢັນໝົດແຫຼະ ມາຮອດນະ. ໄດ້ບໍ່ນົມກ່ອນ? ບໍ່ມີ. ຊື້ນົມກ່ອນກໍຈັ່ງຊິພະລາດລົງມາ. ນົມກ່ອນເປີຍ ຊິຍັງເຢັນຢູ່ ກ່ອນເປີຍກາງທາງເລີຍ. ຊື້ມາແລ້ວນົມກ່ອນເປີຍກາງທາງ. ໄດ້ຈັກເຮີເລີຍດຳນານະ ບໍ່ນ້ອງຄອງ? ກໍໄດ້ສາມເຮີ. ໄດ້ສາມເຮີ ໄດ້ສາມເຮີ. ນ້ຳແຫ້ງກ່ອນ ສາມເຮີໃຫຍ່ບໍ່? ນ້ຳບໍ່ມີນ້ຳ ນ້ຳບໍ່ມີນ້ຳ. ບັດອັນຝົນຕົກພັດວ່າຈົນແກ້ງ ບັດລົງແລ້ວເລີຍອີກ ບາດນີ້ບໍ່ມີນ້ຳອີກບໍ່ ນ້ອງສາວ? ມື້ໃດຊິຖືກເຈົ້າຍາມໂຄນະ ບໍ່ເຫັນແລ້ວນີ້ນະ ເຈົ້າຍາມບັກຄືບໍ່ເຫັນແລ້ວມານີ້ນະ. ຮະ? ຖືໄດ້ໄປຍາມຢູ່ບໍ່? ຮະ? ຍາມໄດ້ ດຳຖ້ວມແລ້ວ. ເອົ້າ ຢ້ານວ່າຍາມບັກຫັ້ນເດ້. ມື້ໃດຊິຖືກເຈົ້າ ຄັນຖືກເຈົ້າແລ້ວເຈົ້າບໍ່ໄປຍາມນຳຜູ້ສາວ? ບໍ່ ອາຍ. ຮະ? ອາຍ. ບາງເທື່ອກໍເຈົ້າຂະໜາດບໍ່ຢູ່ບໍ່? ແມ່ນ. ບໍ່ໄດ້ດຳສອງມື້ເລີຍບໍ່ນ້ອງສາວດຳນານະ? ບໍ່ ເມື່ອວານນີ້ກໍດຳ. ເມື່ອວານນີ້ກໍດຳ. ມື້ນີ້ກໍໄປດຳອັນນາເຂົາ. ນາພີ່ນ້ອງໄປຊ່ອຍແຮງເຂົາບໍ່? ແມ່ນ. ໂອ້ ບ້ານທີ່ເຈົ້າຍັງຊ່ອຍເຮີຊ່ອຍແຮງກັນເນາະ. ແມ່ນ. ສະເພາະນາເຈົ້າຊີນມັນເມື່ອຍດຳນານະ ໄດ້ຫຍັງກິນຕອນທ່ຽງນະ? ບໍ່ມີຫຍັງກິນ ກິນແຈ່ວ ກິນແຈ່ວ. ແມ່ນ. ບໍ່ໄດ້ໄປຫາໜໍ່ໄມ້ວ່າຊະ ບໍ່ໄດ້ເວລາ? ບໍ່ ເມື່ອຍກະບໍ່ໄດ້ໄປ. ບໍ່ໄດ້ໄປ ບໍ່ມີແນວຝາກແນວຕ້ອນ ຊິວ່າມາກະຄິດວ່າດຳໄຮ່ດຳນາກິນໜໍ່ໄມ້ຊະລະ ມີແຕ່ນ້ຳຫວານສອງຕຸກ ພີ່ນ້ອງເອີຍ ມາຕ້ອນນ້ອງສາວເດ້ເນາະ. ກໍບໍ່ໄດ້ມາອັບເດດ ບໍ່ໄດ້ມາຫຼິ້ນນຳເພິ່ນແຕ່ເຫິງເລີຍນະ ແຕ່ຖາມມັນ ທ່ານນາຍບ້ານມື້ກ່ອນນະ ມື້ແຕ່ເຮືອນນາງດອນ ນ້ອງດອນວ່າລາວດຳນາໃກ້ບ້ານ ກໍເລີຍກັບມາອີກນະທຸກຄົນນະ. ພໍດີໄດ້ໂອກາດມາຊ່ອຍອັນ ຊ່ອຍແມ່ເຖົ້າຕາບອດສອງຄົນນັ້ນພີ່ນ້ອງ ມີຜູ້ໃຫຍ່ໃຈບຸນທາງອາເມລິກາເນາະ ຝາກມາ ເພິ່ນກໍດີໃຈນຳສອງເຖົ້ານັ້ນຢູ່. ນ້ອງຄອງນີ້ມີໃຜຊ່ອຍບໍ່ເນາະ? ຍັງໂສດຄືເກົ່າບໍ່ນ້ອງຄອງ? ໂສດ. ໂສດ ຄືເກົ່າ. ແມ່ນ. ມີຄົນມາຈີບບໍ່ມື້ແລງນະ? ຮະ? ບໍ່. ບໍ່ມີ. ຕົວນ້ອຍແທ້ເນາະ ທາງບໍ່ທາງຍາກ. ໄດ້ໜຶ້ງເຂົ້າແລ້ວນີ້ນະ. ໜຶ້ງແລ້ວ. ຈົນສຸກເລີຍ. ສຸກແລ້ວ. ອ້າວ ມາສຸກໄວວ່າແທ້ ຄືວ່າແຕ່ 5 ໂມງປາຍນີ້ເນາະ. ສຸກໄວວ່າແທ້ຜູ້ສາວ. ລ້າງຖ້ວຍເດ້ຊະ? ລ້າງແລ້ວ. ລ້າງແລ້ວແຫຼະ. ແມ່ນ. ຄືມັນຊິມາດຸມາໝັ່ນແທ້ເນາະ. ອັນນີ້ນັ້ນ ອັນ ພີ່ນາງເຈົ້າບໍ່ນີ້? ແມ່ນ. ເອີ ພີ່ນາງ ມາຢູ່ໃນເຮືອນນີ້ເຖິງຫຼາຍປີແລ້ວ? ໄດ້ປີໜຶ່ງ. ຫາກໍໄດ້ປີໜຶ່ງ ຍັງບໍ່ທັນໄດ້ລູກບໍ່? ຍັງ. ເອີ ກຳລັງຊິໄດ້ ຖ້ານ້ອງກ້ອງຈັ່ງເນາະ. ເອີຍ ພີ່ນ້ອງ ນີ້ແຫຼະ ເມື່ອຍໆ ມາແຕ່ດຳໄຮ່ດຳນາ ເອີ ໄປຊ່ອຍເຂົາແລ້ວມາແລ້ວ ມາໜຶ້ງເຂົ້າເປົ່າໄຟແລ້ວ ພັກຜ່ອນມານັ່ງໃນລະບຽງນີ້ບໍ່? ແມ່ນ. ເປັນຫຍັງບັດເວລາຊຸມອ້າຍມາຢ່າປົບໂລດ ເປັນຫຍັງ? ຢ້ານຊ່າງໃດ? ບໍ່ໄດ້. ຮະ? ຢ່າປົບໂລດໄດ໋ທຸກຄົນ ຫຼົບຫັ້ນຫຼົບນີ້ເນາະ ຈະເປັນເລີຍບໍ່? ຍັງອາຍຢູ່ເນາະ. ແມ່ນ. ນີ້ແຫຼະພີ່ນ້ອງຊາວໃນຊົນນະບົດ ສາວງາມບ້ານປ່ານະ ມາເຫັນອີກຜູ້ໜຶ່ງອີກແລ້ວ. ມື້ກ່ອນນະ ເຫັນຫຼົບໆ ຊ່ອນໆ ຢູ່ເນາະ ເຫັນກະ ນີ້ເຫັນຕົວຈິງເລີຍ. ທົ່ງພະນັ້ນນະແລ້ວບໍ່? ທົ່ງພະເຊພະນັ້ນນະ. ແລ້ວແລ້ວ. ຄືເຫັນເອົາຂົນກ້າຢູ່ມື້ກ່ອນນະ ແລ້ວຄັກເລີຍເນາະ. ແລະທົ່ງນີ້ຍັງຫຼາຍເຕີບບໍ່? ຍັງຫົກເຮີ. ຫົກເຮີ. ຄັນແລ້ວທົ່ງນີ້ລະແລ້ວເລີຍບໍ່ ນາເຈົ້ານະ? ແລ້ວເລີຍ. ເອີ ແຕ່ລະປີໄດ້ຈັກຊອບນະ? ໄດ້ 100. ໄດ້ 100 ພຸ້ນນະ. ໂລະໝົດນະບໍ່? ໂລະໝົດທັງທົ່ງນັ້ນທົ່ງນີ້ນະບໍ່? ໄດ້ 100 ນະ. ແມ່ນ. ເອົາໄປຂາຍໃສໄດ້ລະ? ບໍ່ຂາຍແລ້ວ ກິນກໍບໍ່ພໍ. ບໍ່ພໍບໍ່? ພີ່ນ້ອງເຈົ້າຫຼາຍບໍ່? ແມ່ນ. ເອີ ຢາຍພີ່ຢາຍນ້ອງຢາຍກັນມາແຖວນີ້ ເຂົາບໍ່ໄດ້ຊື້ກັນບໍ່? ບໍ່. ເອີ ເພິ່ນຂາຍກັບພໍ່ຄ້າມາແຕ່ທີ່ຊຸມພຸ້ນບໍ່? ພໍ່ຄ້ານີ້ ຫຼືວ່າມາຈາກໄຊບົວທອງ? ບາງທີກໍມາທາງພຸ້ນ ບາງທີກໍມາທາງນີ້. ບາງຄັ້ງກໍມາແຕ່ໄຊບົວທອງ ບາງຄັ້ງກໍມາແຕ່ເມືອງວັງພຸ້ນເນາະ ວິລະພຸ້ນ. ງົວເຈົ້າບໍ່ ຫຍາບໆ ຢູ່ໃນເຕີດບ້ານນີ້? ແມ່ນ. ຮະ? ບໍ່ແມ່ນ ງົວຂ້ອຍລ້ຽງຢູ່ນາພຸ້ນ. ເອີ ງົວຊາວບ້ານລ້ຽງຢູ່ເດີ່ນເຈົ້າກໍໄດ້ເນາະ ງົວນີ້ເນາະ. ໄດ້. ຂ້ອຍເອົາມາຝາກໄດ້ຈັກໂຕ ຊິໄດ້ມື້ໜ້າ ຊິເອົາເປັດມາຝາກໄວ້ກັນວ່າເນາະ ໃຫ້ເຈົ້າລ້ຽງ ຢາຍຢູ່ແທ້ເດ້ ໄດ້ບໍ່ນັ້ນນະກະ? ໄດ້. ຫ້ຳນະ ເຈົ້າຊື້ເອງເດ້ຫ້ຳນະ ເຂົາມີເງິນຊື້ຫ້ຳເດ້. ຢ່າວ່າຂ້ອຍລັກຂາຍ. ບໍ່ ເອົ້າ ລັກຂາຍ ຂາຍຫຍັງແຫຼະ ຂາຍ ເວົ້າຢອກນ້ອງຂອງ ພີ່ນ້ອງເອີຍເນາະ. ຊ່ວງນີ້ນະ ຊ່ວງເມື່ອຍ ແຕ່ນາໄຮ່ນານາ ແລ້ວພັກຜ່ອນບໍ່ບັດນີ້ ຫຼັງຈາກແລ້ວນີ້ນະ ເຮັດກິນຊ່າງແລງໄດ້ຫຍັງກິນແລງ? ບໍ່ມີຫຍັງ. ຍັງບໍ່ມີຫຍັງເລີຍ. ໄປຫາກິນຫຍັງ ຊິບໍ່ໄດ້ຄິດຢູ່ໄປຫາໜໍ່ໄມ້ບໍ່? ບໍ່ ກິນຕະຫຼອດກໍບໍ່ຢາກ. ບໍ່ຢາກເລີຍໜໍ່ໄມ້ກໍ ເອົາ ຊິກິນຫຍັງຊ່າງແລງນະ? ຊ່ວງດຳນານະ ກິນຕະຫຼອດເລີຍເນາະ. ກິນຕະຫຼອດ ບໍ່ແມ່ນແກງກໍຕົ້ມ. ທຸກຄາບເລີຍ ມີເປັນອາຫານເລີຍເນາະ. ແມ່ນ. ເພາະວ່າຕະຫຼາດມັນຢູ່ໄກເດ້ເນາະ. ສະແດງວ່າແຖວບ້ານເຈົ້ານະກິນແຕ່ໜໍ່ໄມ້ເນາະ. ມາມື້ກ່ອນນະໄປບ້ານນ້ອງດາວ ນ້ອງດອນ ກໍມີແຕ່ໜໍ່ໄມ້ພີ່ນ້ອງເອີຍ. ເອີ ຢ້ານໜໍ່ໄມ້ແລ້ວກໍແກງຜັກເນາະ ຄັນປູກຜັກກະ ກິນໜໍ່ໄມ້ຈົນແຫ້ວຂາວແລ້ວນະ ເບິ່ງຊົງ. ເອີ ແຫ້ວໃຜບໍ່ຂາວເນາະ ແຫ້ວຂາວແຫຼະ. ຖ້າວ່າພີ່ນ້ອງທາງຕ່າງປະເທດ ຫຼືວ່າທາງພາຍໃນ ເຂົາຢາກມາທ່ຽວມາຊົມບ້ານເຈົ້ານີ້ກະມາແຫຼະ ມາພາມາກິນຕົ້ມໄກ່ຕົ້ມເປັດຢູ່ເຮືອນເຈົ້າກໍໄດ້ບໍ່? ໄດ້. ໄດ້ບໍ່? ຍິນດີຕ້ອນຮັບບໍ່? ແມ່ນ. ເອີ ສົມມຸດເຂົາເຖົ້າເລີຍເດ້ຊະ ເຂົາບໍ່ໄດ້ເມຍບັດນີ້ ເຂົາຈະໄດ້ເຈົ້າເດ້ຊະ ຍິນດີຕ້ອນຮັບບໍ່? ຈະລົມບັດນັ້ນກະ ລົມ. ລົມ. ເອີ ແຕ່ຄືວ່າແຫຼະເນາະ ຄັນຜູ້ເຖົ້ານີ້ເສຍບັດເຕີມເງິນເດ້ເນາະ ບໍ່ມີເງິນຊິຕື່ມບັດ. ເວລາຊຸມເຈົ້າໄປຊື້ບັດນີ້ຊື້ໃສນີ້? ພະພຸ້ນ. ໄປພະພຸ້ນ. ໂອ້ ສະແດງວ່າການຕິດຕໍ່ນີ້ກໍຍາກເດ້ນີ້ເນາະ ຊຸມເຈົ້ານີ້ ບາງຄັ້ງກໍບໍ່ມີແລ້ວເດ້ນີ້. ແມ່ນ. ຄັນມັນໝົດນະ. ຄັນຖືກຊ່ວງມີໄດ້ຜູ້ໄປກໍແມ່ນໄດ້ດິນເລີຍໂທລະສັບເນາະ. ບໍ່ ບໍ່ໄດ້ດິນເລີຍ. ຖືກຊ່ວງພາຍຸເຂົ້າ ຝົນຕົກໜັກນີ້ ຕິດຕໍ່ເປັນທິດກໍບໍ່ໄດ້ ຈັກພໍຕິດຕໍ່ຫາເຂົານ້ອງດອນນ້ອງດາວບໍ່ໄດ້ເນາະ. ບໍ່ໄດ້ ບາງເທື່ອນະບໍ່ມີອັນ ມີຫຍັງເຂົາວ່າ ມີການຕິດຕໍ່ເລີຍນະ ຂາດການຕິດຕໍ່ເລີຍທຸກຄົນ. ບາງຄັ້ງກໍຊິແມ່ນຫຼາຍ FC ຄອມເມັນຢາກໄດ້ເບີ ໄດ້ເຟສ ໄດ້ລາຍ ຊຸມເຈົ້ານະ ເຮັດໄດ້ ສະຕິດຕໍ່ໄດ້ ສະຫຼິ້ນແຕ່ເຟສບໍ່? ບໍ່ໄດ້ຫຼິ້ນນັ້ນບໍ່? ຫຼິ້ນເຟສ ຫຼິ້ນແອັບ. ແອັບນ້ອງກໍຫຼິ້ນເປັນເນາະ. ຫຼິ້ນເຊີຍແອັບກັນເນາະ. ອໍ ອັນເວລາຜູ້ບ່າວມາລົມນີ້ ລົມຢູ່ໃສນີ້? ກາງຄ່ຳກາງຄືນກໍລົມຢູ່ເຮືອນບໍ່ ຫຼືຢູ່ຕາລາງ? ຢູ່ເຮືອນ. ຢູ່ເຮືອນບໍ່? ແມ່ນ. ເອີ ແບບຜູ້ໄທເນາະ ເຈົ້າເນາະ. ມາລົມແລ້ວນອນເລີຍກໍໄດ້ບໍ່? ຮະ? ຮະ? ໄດ້. ໄດ້. ນອນແລ້ວແມ່ນຢູ່ເລີຍ. ນອນນຳກັນບໍ່ ຫຼືວ່ານອນຄົນລະບ່ອນ? ນອນໃຜນອນມັນ. ນອນໃຜນອນມັນ. ນອນໃຜນອນມັນເນາະ. ນອນຄົນລະບ່ອນເນາະ. ໂອ້ ແມ່ນ ນອນນຳກັນພີ່ນ້ອງເອີຍ. ນີ້ບັນຍາກາດໜອງຂອງກຳລັງເມື່ອຍໆ ມື້ນີ້ກໍເພຍມາແຕ່ດຳໄຮ່ດຳນາ ທັງມາຈູ່ໂຈມນະທຸກຄົນເອີຍ. ເພື່ອຢາກໃຫ້ພີ່ນ້ອງໄດ້ມາຕິດຕາມຮັບຊົມເນາະ. ສາວໂສດ ສາວຊົນນະບົດ ໄວຈັກປີ? ອາຍຸຈັກປີລະ? 15. 15 ປີ. 15. ແຕ່ງງານໄດ້ແລ້ວບໍ່ ບ້ານເຮົາ 15 ປີນີ້? ໄດ້. ໄດ້ເນາະ. ຢ້ານແຕ່ບໍ່ມີຜູ້ລົມ. ແມ່ນ. ເຈົ້າວ່າສາຍແໜ້ນຢູ່ໄກໄປຈັກ ຊຸມອ້າຍມາຊິພາສາຍແໜ້ນມາຫາເດີ. ສາຍແໜ້ນບໍ່ພ້ອມຕອນນີ້ໃດ. ສາຍແໜ້ນຍັງມີປົງບໍ່? ເດີ ສາຍແໜ້ນຢູ່ເລິກ. ສາຍແໜ້ນຢູ່ເລິກ ເລິກຢູ່ໃນນ້ຳສ້າງ ແລະ ບາດານເນາະ. ຈົກ ເພິ່ນຊິຮອດ ເມື່ອຈົກກໍຍັງມີເຖິງເນາະ. ເນາະ ນີ້ລະພີ່ນ້ອງເອີຍ ສາວຊົນນະບົດເມື່ອຍເພຍໆ ແລ້ວມາ ແລ້ວກະເວລາທີ່ເຮົາມານີ້ ກໍໃນນາມເປັນພີ່ນ້ອງ ຫຼືວ່າແຂກ ຕ້ອງໄດ້ອອກມາຮັບແຂກຮັບຄົນນີ້ ແທ້ຈິງເຈົ້າວ່າຈະນອນຢູ່ຈັກ ວ່ານ້ອງສາວ ເມື່ອຍໆ ແຕ່ດຳນາກໍໂຫແລ້ວ ພີ່ນາງເພິ່ນກໍໂຫແລ້ວພີ່ນ້ອງ. ໄດ້ພີ່ນາງມາແຕ່ບ້ານເລີຍນີ້ ຮະ? ບ້ານປາໂກຍ. ບ້ານປາໂກຍ ປາໂກຍໜອງບອນບໍ່? ໂອ້ ຈຸມາຍເຄີຍໄປຢູ່ໃດ໋. ທາງສຸດໂຫດເລີຍ ທາງສຸດໂຫດເລີຍ ຍາມຝົນນີ້ ວ່າແຕ່ ເຂົາເຮັດໃໝ່ເນາະ. ເຂົາເຮັດໃໝ່ນະ ຊຸມອ້າຍໄປ ຢ້ານແຕ່ລົດບໍ່ມີຕີນໜາມລົ້ມ ໄປບ້ານເຈົ້າ. ມັນຕິດ. ຄັນຢູ່ໃນບ້ານນະມີທາງຢາງ ອອກແຕ່ບ້ານເຈົ້າເລີຍ ທາງຢາງໝົດ ຍັງແຕ່ທາງແດງ ຍັງແຕ່ທາງຂີ້ຕົມບາດນີ້. ໂອ້ ໄປເຊີເລີນັ້ນນະ ເຮັດຫຍັງນະ? ໄດ້ນີ້ນະ ປອດເຕີ ພາເດີນໃນຊົນນະບົດ ມີແຕ່ແມ່ຍ່າເນາະນີ້. ເປັນຫຍັງມືນະ? ພາຖືກ ພາຖືກ ນັ້ນແຫຼະດຸຫຼາຍເນາະ. ອ້າຍເຈົ້າບໍ່ນີ້ນະ? ນ້າບ່າວ. ນ້າບ່າວ. ແມ່ນ. ອໍ ຄິດວ່າອ້າຍ ບໍ່ແມ່ນ. ອ້າຍໄປດຳນາເຂົ້າບ່າວໃໝ່. ໃນນັ້ນ. ເຈົ້າເຫັນບໍ່ ຟອຍນະ? ເຫັນ. ຕົ້ມພີເລີນະນ້ອງສາວ ຕົ້ມນ້ຳກິນບໍ່? ນ້ຳຮ້ອນ. ຕົ້ມນ້ຳຮ້ອນເຮີພີເລີ. ແມ່ເຖົ້າເປັນເຈັບ ມັນເຈັບທ້ອງ. ລາວບໍ່ສະບາຍ. ແມ່ນ. ອ້າວ ຄືວ່າຊັ້ນລະບາດນີ້ ມາກໍມີຜູ້ບໍ່ສະບາຍ ເມື່ອຍພີ່ນ້ອງເອີຍ. ລາວກຳລັງຊິປັດເຮີນນະທຸກຄົນນະ. ປັດຫົວ ປັດເຂີນ ເຂີນເທົ້າແລ້ວ ຈົນປັດຊິໄປເບິດ. ໂອ້ຍ ບັນຍາກາດພີ່ນ້ອງເອີຍ ຈັກກະແໜນຢາ ຕື່ນຍາມເລີ ຄືເປີດຍາມເລີ ແລ້ວປັດຍາມນັ້ນບໍ່ນ້ອງສາວ? ແມ່ນ. ໂອ້ ຂາລາວນີ້ຍ້າຍແບບພົກພາໄດ້ແລ້ວລະ ເຕາະໄມ້ບາດນີ້ເນາະ ກໍສະດວກສະບາຍໄປເນາະ ນ້ອງສາວເນາະ. ໂດຍ. ຟືນນີ້ຊຸມເຈົ້າຫາມາໄດ້ຊິເລີ? ຫາມາແຕ່ໄຮ່ບໍ່ຟືນນະ? ແມ່ນ ມາແຕ່ໄຮ່. ໂອ້ ຮ້ອນວືນຈັກພໍສະແດງ ຄິດວ່າລາວຂີ້ໂຕະທຸກຄົນ. ໄຂເບິ່ງເດີນ້ອງສາວ. ໄຂໂລດ. ຂາວງາມເລີຍເນາະ ຄືຊິໜຽວ ເສຍແຕ່ບໍ່ມີແນວກິນກັບເນາະ. ແມ່ນ ໄດ້ແຕ່ແຈ່ວ. ແຈ່ວເນາະມື້ແລງນີ້. ແມ່ນ. ຈ້ຳປາແດະເລີຍເນາະ. ບໍ່ແຫຼະ. ຮະ? ເຄີຍອົດຢູ່ບໍ່ເຂົ້າ ກໍບາງມື້ກໍບໍ່ໄດ້ກິນບໍ່? ບາງມື້ກໍບໍ່ໄດ້ກິນ. ໂອ້ ຜູ້ສາວສ່ວນຫຼາຍມັກອົດ ລົດຫຸ່ນເນາະ. ແມ່ນ ໃຫ້ຫຸ່ນດີ. ຄືເຈົ້າຊິບໍ່ເປັນໄຂ້ບໍ່ຊະ? ຮະ? ບໍ່. ແລ້ວຕອນດຶກໆມີເຍີະບໍ່ ຄັນບໍ່ພື້ນອົດເຂົ້ານະ? ບໍ່ນະ ບໍ່ໄດ້. ທຳມະດາ. ແມ່ນ. ອໍ ກຳລັງປັດເທີນຢູ່ນະທຸກຄົນ ສາວຄ້ອງເນາະ. ບໍ່ໄດ້ມາຫາເຫິງໆແລ້ວ ເຫິງເຕີບແລ້ວ ຈົນລືມຊື່ ຈົນຈະລືມຊື່ພີ່ນ້ອງເອີຍ. ບັດອັນກັບລົງໄປສູ່ນາອີກກໍເມື່ອຍແລ້ວບັດນີ້ເນາະ ບໍ່ໄດ້ເວລາອີກແລ້ວ. ຂຶ້ນຄ່ຳແຕ່ບໍ່ນ້ອງສາວ ຂຶ້ນແຕ່ດຳນານະ? 6 ໂມງ. 6 ໂມງ ຈົນມືດພຸ້ນນະ. ແມ່ນ. ມາກິນເຂົ້າຢູ່ເຮືອນພີ້ບໍ່? ບໍ່ ກິນຢູ່ນາ. ກິນຢູ່ນາເລີຍເຈົ້າ. ເຈົ້າໄດ້ຖຽງເນາະ. ໂອ້ ແມ່ນ. ເຈົ້າໄດ້ຖຽງ. ແມ່ນແຕ່ ຖຽງສ່ຳນີ້. ນ້ອງດອນນ້ອງດາວແລ້ວໄມ່ໄດ້ຖຽງເລີຍນາເລີຍກະ ບໍ່ໄດ້ຖຽງແລ້ວ ມັນກິນຢູ່ເຮືອນ. ທ່ຽວເອົາ ທ່ຽວເອົານັ້ນແຮງເທັກລຳບາກຂະໜາດ. ອັນນີ້ກໍລຳບາກຄືດຽວເນາະ ບໍ່ມີແນວກິນ ໄດ້ແຕ່ຖຽງ. ໂອ້ ມີຫຍັງເປົ່າຫ້ຳບໍ່ນະນ້ອງສາວ? ແມ່ນ ໄດ້ມາແຕ່ເຊີເລີຫ້ຳນີ້? ຊື້ເອົາ. ຊື້ເອົາບໍ່? ເຂົາມາຂາຍບໍ່? ແມ່ນ. ເປົ່າເທົ່າເລີບ້ານເຮົານີ້? ເປົາລະແສນ. ໂອ້ ຄັນໄດຊຸມເຈົ້ານີ້ມີສອງຂ້າງເລີຍນີ້ເນາະ ລົງທາງເລິກກໍໄດ້. ໄດ້. ຄັນໄດ ຄັນໄດໄມ້ໄຜ່ເນາະ. ຄັນໄດໄມ້ໄຜ່ພີ່ນ້ອງເອີຍ. ຄັນໄດລາກ ເພິ່ນເລີຍເຮັດພໍຈະບໍ່? ແມ່ນ. ພີ່ນ້ອງ ແບບສະດວກສະບາຍ. ໂອ້ ນ້ຳມັນນີ້ຕ້ອງໄດ້ຊື້ມາເປັນຕຸກໄວ້ນະນີ້ເນາະນ້ອງສາວ. ແມ່ນ. ເພາະວ່າໃນຍາມສຸກເສີນ ເພື່ອຈະໄດ້ໄປໃນຕະຫຼາດຕະລີແມ່ນງ່າຍເນາະ. ສະແດງວ່າການທີ່ຈະໄດ້ກຽມເຂົ້າໄປໃນເມືອງນີ້ ຕ້ອງໄດ້ກຽມກະຕຸກບັກໃຫຍ່ແບບນີ້ໄປບໍ່? ກຽມອີ່ຫຍັງອີ່ຫຍາໄປ. ບາງເທື່ອນີ້ໃຊ້ລົດໄຖບໍ່ ຫຼືໃຊ້ລົດຈັກນີ້? ໃຊ້ລົດຈັກ. ໃຊ້ລົດຈັກມານີ້ນະ ນ້ອງສາວໄປເອົາເຕັມກະຕຸກນີ້ນະ ມັນບໍ່ຕົກບໍ່ຊະ ຫຼືມີແນວມັດບໍ່ເວລາມານະ? ມີແນວມັດ. ມີແນວມັດເນາະ. ມີແນວມັດມາ. ທາງບໍ່ໄດ້ຍາກບໍ່ ໄປຊ່ວງຍາມຝົນນີ້ ໄປທາງນີ້ກະ? ໄປທາງນີ້ນະ ຍາກດອກ. ຍາກເນາະ. ແມ່ນ. ຍາມຝົນກໍຍາກຄືກັນ ໄປທາງອັນ ລັດໄປໃສ່ບ້ານປາກກະຊະນີ້ຫັ້ນເນາະ. ບ້ານປາກກະຊະກໍບໍ່ໄດ້ຍາກດອກ. ຮອດບ້ານປາກກະຊະຊິມັນສະບາຍແລ້ວເນາະ ໄດ້ທາງຍ່າງຢູ່ຫັ້ນ ຫາຖົງຕຽມໄປນັ້ນແຫຼະເນາະ. ໂອ້ ນີ້ແຫຼະກະຕຸກໃນຊົນນະບົດນີ້ໄດ້ປະໂຫຍດ ເອົາໄວ້ໃຫ້ນ້ຳກິນໄປນາບໍ່ນ້ອງສາວ? ແມ່ນ. ເນາະ. ແລ້ວເກັບຢູ່ຫັ້ນໄວ້ ໃຫ້ນ້ຳເຢັນເຮົາ ຕູ້ເຢັນກໍໄດ້ເດ້ເນາະ. ໄດ້. ໄດ້ແລ້ວວ່າຕູ້ເຢັນນະ ຢູ່ເຮືອນນະ? ນີ້ເດ້. ໄດ້ແລ້ວເນາະ. ໄດ້ແລ້ວ ພໍໄດ້ແກ້ໄຂແລ້ວເນາະ. ຕູ້ຊັກຜ້າກໍໄດ້ລະ? ຍັງ. ມີແຕ່ຄົນຊັກ. ແມ່ນ. ມືນີ້ແຫຼະເນາະ. ຊັກມື. ໂອ້ຍ ພີ່ນ້ອງ ເລື່ອງໄຟດັບກໍລົງເຊພຸ້ນແຫຼະເນາະ. ລົງເຊ. ເຄີຍໄປອາບຢູ່ບໍ່ ຢູ່ນ້ຳເຊກະ? ຮະ? ເຄີຍໄປອາບນ້ຳເຊຢູ່ບໍ່ ຍາມໄຟດັບ? ເຄີຍ. ເຄີຍຢູ່ເນາະ. ພີ່ນ້ອງເອີຍເນາະ ມື້ນີ້ກໍໂຊກດີລາວບໍ່ໄດ້ດຳນາ ທຸກຄົນກໍບໍ່ຊັ້ນຊິໂປ່ງຫານາໄວ້ຢູ່ທາງໃດ. ໄດ້ຍິນແຕ່ເຂົາເວົ້າວ່າຢູ່ແຄມບ້ານ ວ່າຢູ່ທາງໃດ ນ້ອງສາວຊີ້ເບິ່ງດູ. ຢູ່ນີ້. ຢູ່ກໍເຄີຍໄດ້ເອີ້ນຫານີ້ ໄດ້ຍິນເນາະ ແຖວແຄມບ້ານນີ້ເນາະ. ໄດ້ຍິນ. ໜອງຄໍ ໜອງຄໍນີ້ໄດ້ຍິນແລ້ວເນາະ. ເອີ້ນທາງພຸ້ນກໍໄດ້ຍິນ ຖ້າເອີ້ນດັງ. ເອີ້ນດັງກໍໄດ້. ມັນກ້ອງແຖວເຊນີ້ແຮ່ງໄດ້ຍິນເລີຍເນາະ. ຈັກພໍ້ເຫັນມື້ນັ້ນ ເຫັນມື້ກ່ອນໄປເອົາກ້າເນາະ. ໂອ້ ກ້ານະຕົກຢູ່ໜ້າເທິງພຸ້ນ. ແມ່ນ ຕົກຢູ່ນີ້ ແຕ່ວ່າມັນຍັງນ້ອຍ ມັນຍັງ ກ້າຢູ່ພຸ້ນເລີ ແລ້ວກໍເອົາມາ ຕົກຕຳຫຼັງເນາະ ຢູ່ພີ້ເນາະ. ໂອ້ ພີ່ນ້ອງເອີຍເນາະ. ໂອ້ ໂຕນີ້ຢຸດໃຊ້ງານແລ້ວບໍ່ພອຍນີ້? ຮະ ເດ້ພອຍໂຕນີ້ ຢຸດແລ້ວ ມັນກິດແລ້ວ ກິດແລ້ວ ກິດ ພີ່ນ້ອງເອີຍເນາະ. ນີ້ລະບັນຍາກາດຊາວຊົນນະບົດ ພີ່ນ້ອງເອີຍ. ແຕ່ເຮົາມາຢູ່ຊື່ກໍບໍ່ໄດ້ເດ້ ເພິ່ນກໍຈະເຮັດນັ້ນເຮັດນີ້ ພີ່ນ້ອງເອີຍເນາະ. ນີ້ເລີ ບັດນີ້ຫຼັງຈາກກັນປັດເຮືອນແລ້ວແຫຼະບໍ່? ເກືອໝູ ຊິເກືອໝູ. ແມ່ນ. ໂອ້ ຄ່ຳໆ ບັດນີ້ຕ້ອງໄດ້ເກືອບໍ່? ແມ່ນ. ທັງອັນມື້ເຊົ້າມື້ແລງບໍ່ເກືອໝູນ້ອງສາວ? ເລື່ອງຫ້າງມັນນະ ຢູ່ພຸ້ນບໍ່? ຢູ່ພຸ້ນ. ກາງເວັນຢືນກາງຄືນນອນເນາະ ອັນຫົວຄັນໄດເຈົ້ານີ້ເນາະ. ມັນກະແບບເຈົ້າຂອງມາແລ້ວນີ້ ກາງເວັນເລີຍເຮັດວຽກ ກາງຄືນເລີຍນອນນີ້ເນາະ. ພີ່ນ້ອງ ບັນຍາກາດ ຈັກໂຕໝູເຈົ້ານະ? ສາມໂຕ. ສາມໂຕບໍ່ ມີແຕ່ໂຕເປັນຕາແພງເນາະ. ໂອ້ ຫຼາຍອີ່ພໍ່ອີ່ພາຍມີຢູ່ເດ້ທຸກຄົນນີ້. ສາວຄອງເປັນບໍ່ນີ້ ແນວອິວນີ້ ມີໝົດພີ່ນ້ອງເອີຍ ເຄື່ອງໃຊ້ຂອງສອຍໃນເຮືອນລາວເນາະ. ບັນຍາກາດໃນຍາມແລງໆ ທຸກຄົນເນາະ. ພໍແຕ່ລາວຍ່າງລົງມາ ສຽງໝູກໍອຸດາດອຸດາດແລ້ວ ມັນເຄີຍໄດ້ກິນເນາະນ້ອງສາວ. ສາມໂຕບໍ່ໝູນະ? ແມ່ນ. ເປັນຕາແພງເລີຍ ໂຕພໍດີປານດຽວເລີຍເນາະ. ບໍ່ວ່າຕິ ລ້ຽງໝູໄວ້ແຕ່ງຜົວອີກນີ້ກະ ຮະ ລ້ຽງໄວ້ຊື່ບໍ່? ໂອ້ ລາວມີໂຮງສີນ້ອຍເດ້ທຸກຄົນ. ຍັງໂຊກດີໄດ໋ ລາວມີໂຮງສີນ້ອຍ ສີ ມັນເຍອະນະເນາະ. ເຂົ້ານ້ອງດອນກໍມາສີຢູ່ນີ້ບໍ່? ໂອ້ຍ ບໍ່ໄດ້ຍິນ ຊັ້ນຈັກລາວຕອບແນວໃດ ພີ່ນ້ອງ ມັນໄດ້ຍິນແຕ່ສຽງໝູວ່າເລີຍນະ. ມັນເຍອະແຮງເລີຍທຸກຄົນນະ. ນີ້ລະບັນຍາກາດຊາວຊົນນະບົດພີ່ນ້ອງ ຈັກເຮັດຫຍັງເຮັດຢາ. ຫຼັງຈາກອັນຕອນຄ່ຳມາແລ້ວ ແລ້ວເຂົາເຈົ້າຈະໄດ້ນັ້ນເລີຍທຸກຄົນ ເຂົາເຈົ້າຈະໄດ້ເກີໝູຂຶ້ນມາແຕ່ດຳໄຮ່ດຳນາເນາະ ໜຶ້ງເຂົ້າເປົ່າໄຟແຫຼະ. ມື້ນີ້ກໍ 4-5 ໂມງນີ້ຍັງມາບໍ່ທັນທຸກຄົນ ເພາະວ່າອັນເຂົາເຈົ້າໜຶ້ງເຂົ້າເປົ່າໄຟແລ້ວນະ ຄວາມດຸຂອງຊາວຊົນນະບົດນະເນາະ. ໄດ້ ເຂົາເຈົ້າໜຶ້ງເຂົ້າເປົ່າໄຟແລ້ວລຽບຮ້ອຍ ພີ່ນ້ອງເອີຍ. ມັນອີ່ມບໍ່ນ້ອງສາວ ເຕັມໝໍ້ຫາງນັ້ນນະ? ໝໍ້ດີກໍບໍ່ໃຊ້ເນາະ ໃຊ້ໝໍ້ຫາງບໍ່? ໂອ້ ແນວນັ້ນເນາະ. ໄປເອົາໄປຫຍັງບັດນີ້ນະ? ເອົານຳ. ໂອ້ ເອົ້າ ໄກ່ກໍພໍໄກ່ບາດນີ້ ເຮັດເລີຍ ຊິວ່າຊິຈັບໄດ້. ໂອ້ ນ້ຳໂມ້ບໍ່ ຫຼືນ້ຳທຳມະດານະ? ນ້ຳໂມ້. ໂອ້ ລາວເກີນ້ຳໂມ້ຢ່າງດີເລີຍທຸກຄົນ. ນີ້ແຫຼະບັນຍາກາດເນາະ ສາວຊົນນະບົດ. ໂອ້ຍ ມາມື້ກ່ອນນະ ຄິດວ່າລາວບໍ່ໄດ້ດຸເດີພີ່ນ້ອງ ຄິດວ່າລາວເຮັດຢູ່ລາ ມາມື້ນີ້ຈັກອີ່ສັງອີ່ຢາພຸ້ນ. ເອົ້າ ໄປເກີຢູ່ນອກພຸ້ນບໍ່ນະນ້ອງສາວ? ໂອ້ ທາງຂຶ້ນກໍສະດວກສະບາຍ ໂຄກເກົ່າບໍ່ຈັກນີ້ນະ. ໂອ້ ມີຜັກອີເລີດພຸ້ນນະ ທາງໄປກັນທຸກຄົນເດີ. ຢູ່ປ່ານີ້ເນາະ ຊຸມຢູ່ໄວ້ປ່ານັ້ນບໍ່? ເທາະເອົາກ່ອນບາດນັ້ນນະ. ໄກ່ກໍກິນແຊວໆ ຄືຫິວນ້ຳນີ້ເນາະ ເປັນອັນແຊບໄປໝົດໄກ່ກໍ ໜ້າດີແຊວໆ ແລ້ວບໍ່ໄດ້ກິນເນາະ. ພໍຢູ່ບໍ່ທຸກຄົນເອີຍ? ຄືຫຼາຍແທ້ ຫຼາຍແທ້ ທັງໄກ່ ໄກ່ເຈົ້າກໍຫຼາຍເນາະ. ຂໍຊື້ດີກວ່າຈັກໂຕນີ້ ໄດ້ບໍ່ ໄກ່ຫຼາຍແທ້ວະ. ໂອ້ ຍັງນ້ອຍ ມັນຍັງນ້ອຍຢູ່ ລ້ຽງໄວ້ຕອນດຳໄຮ່ດຳນາໄດ້ບໍ່ນ້ອງສາວ? ບໍ່ທັນໄດ້ເອົານ້ຳເຊີຊະນະ ມັນຊິກິນໝົດແລ້ວນະ ທຸກຄົນເດີ. ຫຍ້າດີແຊວໆຢູ່ເນາະ ຍົວໆຢູ່ນະ. ນ້ຳກໍນ້ຳໂມ້ຢ່າງດີເນາະ. ລ້ຽງໄວ້ແລ້ວເນາະນ້ອງສາວ ເວລາແຂກຄົນມາແລ້ວເປັດໄກ່ກັນເນາະ ຍາດຕິພີ່ນ້ອງມາຢ້ຽມມາຢາມ ພໍໄດ້ຕົ້ມໃຫ້ເຂົາເຈົ້າກິນເນາະ. ບໍ່ໄດ້ສູ່ໄດ້ຂາຍບໍ່ນ້ອງສາວ? ໝູນີ້ລ້ຽງໄວ້ຂາຍບໍ່ ຫຼືວ່າລ້ຽງໄວ້ເອົາແມ່ພັນມັນນີ້? ຂາຍແດ່ ເອົາແມ່ພັນມາແດ່ເນາະ. ຊື້ຢູ່ໃນບ້ານນີ້ບໍ່ນ້ອງສາວ? ໝູນີ້ໄດ້ໂຕເທົ່າໃດຕອນທີ່ເຈົ້າຊື້ນະ? 700,000. ສັງກະລີຫ້ຳເລີຍເນາະ 700,000. ໂອ້ ໂຕລະ 1,000 ບາດທຸກຄົນ. ພຸ້ນ ຫຍ້າດີ 1,000 ບາດເລີຍ. ແຕ່ 1,000 ບາດກໍ 600,000 ປາຍນະ 650,000 ອັນເຂົາຕັດກະ ຍາດກັນກິນແຊວໆເນາະ. ໂອ້ ບໍ່ສູດກັນເນາະ ໄກ່ເປັດນີ້ເນາະ ມີແຕ່ໝູກັບໝູນະ ມັນສູດກັນເນາະ ເນາະ. ມີຫຍັງອັນນີ້ນະ ສັດລ້ຽງເຈົ້າເພິ່ນມີແນວຢູ່ແນວກິນ ບັດເຈົ້າຄືບໍ່ມີຊະ ບາດນີ້ມື້ແລງກິນຫຍັງກະ ຮະ ບໍ່? ແຈ່ວ ແຈ່ວ ແຈ່ວນີ້ ຕົ້ມໄກ່ຢູ່ນີ້ ແຊບມາແຊບນີ້. ສັດລ້ຽງແຊວໆຢູ່ເນາະ. ຍັງນ້ອຍ ໂອ້ ຊ່ຳນີ້ຍັງນ້ອຍຢູ່ນີ້ນະ. ມັນບໍ່ແຊບຊ່ຳນີ້ນະ. ບໍ່ແຊບ ເອົາໂຕຫຍາບໆເລີຍເນາະ ຈົນໝົດອີໂພອີເບະມັນພຸ້ນ. ໂອ້ ພີ່ນ້ອງເອີຍເນາະ ນີ້ແຫຼະບັນຍາກາດຊາວຊົນນະບົດ ຢາກກິນຫຍັງກໍຊິໄດ້ ອົດ ຍອມອົດກິນເຂົ້າດີເນາະ. ເອີຍ ເລີຍຊິນອນຫຼັບ ທ້ອງກະພອງ ຮ້ອງກອກໆຢູ່ບາດນີ້. ດຽວໄວ້ທ່ານຜູ້ບ່າວມາແລ້ວຕົ້ມສູ່ເຂົາກິນບໍ່ນີ້? ຮະ? ແມ່ນ ແມ່ນ. ໂອ້ ສາວຊົນນະບົດພີ່ນ້ອງເອີຍ ໄວ 15 ປີເນາະ ຍັງໂສດ ສູງຍາວເປົາໂດເດ້ ສາວຂອງນີ້ພີ່ນ້ອງເອີຍ ຫຸ່ນດີ. ເຫື່ອຈົນແຕກຈົນແຕນເນາະ ເຂີນກອງບໍ່ ຫຼືວ່າມັນຮ້ອນແດດ? ຮະ? ຮ້ອນແດດ ຮ້ອນແດດ. ເຈົ້າກໍໄດ້ເອີຍບໍ່? ໄດ້ບໍ່? ບໍ່ໄດ້. ລູກສາວດຽວ. ຈັກຄົນຢູ່ເຮືອນເຈົ້ານີ້? ເຮືອນນີ້ນະ ເຈັດຄົນ ແປດຄົນ. ເຈັດ ແປດ ເຈັດຄົນ ແປດຄົນພຸ້ນນະ. ໂອ້ ອ້າຍນ້ອງຄິງເຈົ້າມີຈັກຄົນຊະ? ອ້າຍນ້ອງຄິງຜູ້ໜຶ່ງ. ຜູ້ໜຶ່ງ. ເອົ້າ ຄືມາຢູ່ຫຼາຍແທ້ ເຂົານ້າບ່າວນ້າສາວກໍມາຢູ່ ຄືວ່ານ້າບ່າວເຈົ້າເຫັນນະ? ນ້າບ່າວ. ລາວຢູ່ບ້ານໃດ ບ້ານເຮົານີ້ບໍ່? ຢູ່ນີ້. ລາວມາຢູ່ນີ້ ລາວບໍ່ມີພໍ່ແມ່ ລາວມາຢູ່ນີ້ບໍ່? ຂ້ອຍມາຢູ່ເຮືອນແມ່ເຖົ້າ ຂ້ອຍບໍ່ໄດ້ຢູ່ນຳອີ່ແມ່ ອີ່ແມ່ຢູ່ບ້ານນາໂມ. ອີ່ແມ່ຢູ່ບ້ານນາໂມພຸ້ນ. ອ້າວ ຊ່າງວ່າຫຼາຍ. ເອົ້າ ອີ່ໂພກໍຢູ່ບ້ານນາໂມພຸ້ນ. ບໍ່ ອີ່ໂພກະບໍ່ແມ່ນອີ່ໂພແທ້ໆເດ້. ພໍ່ໃໝ່ ພໍ່ໃໝ່ ພໍ່ນ້າເນາະ. ແລ້ວມາຢູ່ນຳເບະເຖົ້າຢູ່ພີ້. ໂອ້ຍເນາະ ພີ່ນ້ອງ. ເຮົາກໍຮູ້ໄດ້ນີ້ແຫຼະ ເຮົາກໍຮູ້ໄດ້ນີ້ນະ ສະແດງວ່າມາຢູ່ນຳປູ່ນຳຍ່າ ຢູ່ນຳພໍ່ເຖົ້າແມ່ເຖົ້າຕາໜ່າຍ. ບັດເອົາຜົວແລ້ວກໍເມືອເຮືອນຜົວແລ້ວເຂົາເນາະ. ແມ່ນ. ຄັນເຂົາຊິພາກຊູເດ້ ເຂົາມາຢູ່ເຮືອນພີ້ບໍ່ ຫຼືຢູ່ບ້ານນາໂມພຸ້ນບາດນີ້? ຈັກແຫຼະ. ອີງຕາມ ອີງຕາມເນາະ. ບາງເທື່ອກໍຢູ່ພີ້ບໍ່? ຢູ່ພີ້ກໍໄດ້ ກໍໄດ້. ໂອ້ ຄັນລາວໂພດສະແດງວ່າບໍ່ເຫັນແລ້ວນີ້ທຸກຄົນເອີຍ. ຫາຍແວບ ມາບໍ່ເຫັນແລ້ວ ຫາຍແວບແລ້ວບາດນີ້ເນາະ. ຮູ້ຂ່າວແລ້ວບໍ່ ຊິໄດ້ຜົວນະ? ຍັງ. ຍັງບໍ່ມີ ຍັງບໍ່ມີຜູ້ບ່າວ. ແມ່ນ. ແຕ່ລະມື້ກໍຍັງບໍ່ມີຜູ້ຊິມາລົມຊັ້ນນີ້. ເຂົາຕໍ່ໄປເຮືອນເຂົາຢູ່ບໍ່ ສາຍໄຟນີ້ນະ ມີແລ່ນຫໍ່ເລີຍ. ຕໍ່ເຮືອນນ້າບ່າວ. ມີແມ່ນໄຟແລ່ນຢູ່ບໍ່? ໄຟ. ໂອ້ ຢ່າໄປຈັບມັນເດ້ນະ ໂອ້ ສ່ຽງອີ່ຫຼີນະ. ຖົງຢາງກໍອອກແລ້ວ ສ່ຽງຂະໜາດ ສາຍທ້ອງກະເດີຢູ່ ສາຍທ້ອງກະເດີຢູ່ ເປັນແຮງຕ່ຳຊ້ຳ. ເບິ່ງໃນໜອງຄອງ ໃຫ້ຄົນສູງເຈົ້ານະ ປັບເລີຍຫາຫົວເຈົ້ານະ ຈຸດປຸບມັນມີມືຈັ່ງໃດເດ້. ມັນຢູ່ໃນຂີ້ດິນຊະຈິກອນໄດ້ ຊິອາຍ ແລ້ວກໍໂດດຄຸມຊັອດກະດິງ. ແມ່ນອື່ນໃນໄຟຊັອດທຸກຄົນທີ່ວ່າມານີ້ເນາະ. ນີ້ແຫຼະວິຖີຊີວິດຂອງໜອງຄອງ ພີ່ນ້ອງ ແຕ່ລະມື້ເນາະ. ຫຼັງຈາກຂຶ້ນມາແຕ່ໄຮ່ແຕ່ນາ ຫຼືມາແຕ່ຮົ້ວແຕ່ສວນ ບັດແລ້ວນານີ້ໄປເຊີເລີ ນ້ອງສາວ ໄປເຮັດງານບໍ່ ຫຼືຢູ່ບ້ານ? ໄປເຮັດງານ. ເຮັດງານຢູ່ເຊີເລີ ເປົ້າໝາຍນະ? ຢູ່ວຽງ. ເຄີຍໄປບໍ່? ເປົ້າໝາຍຈະໄປວຽງເນາະ. ເຄີຍ. ອ້າວ ມາຫານາຊິບໍ່ເຫັນແລ້ວຊັ້ນເນາະ. ເຂົານ້ອງດອນກໍວ່າຊິໄປວຽງວ່າ ຫາຈັກຊິໄດ້ໄປຫຼືບໍ່ ຊຸມນາງກະ. ນ້ອງກໍຊິໄປວຽງຄືກັນ. ແມ່ນ. ໄປພໍ້ໄປຫາຜູ້ບ່າວຢູ່ວຽງພຸ້ນແຫຼະບາດນີ້ເນາະ. ຈັກແຫຼະ. ຈັກແຫຼະ. ເຄີຍມີຜູ້ບ່າວນຳເຂົາຢູ່ບໍ່ ຢາກກະ? ເຄີຍ. ເຄີຍ. ເຄີຍມີຢູ່ໃສ? ຢູ່ນີ້ ຢູ່ບ້ານປະໂກຍນີ້. ລົມໄປລົມມາແລ້ວບໍ່ເຂົ້າໃຈກັນລະຢ່າຊິ? ຢ່າ. ຫຼືວ່າເຂົາຢ່າ? ເຂົາມີ ຢ່າ. ເປັນແນວເລີນະ ຢ່າຊິ. ເທົ່າຫຼາຍເຈີໂພດບໍ່? ແມ່ນ. ໂອ້ ເນາະ ສະແດງວ່າເຄີຍອົກຫັກມາກ່ອນແລ້ວພີ່ນ້ອງເອີຍ ນ້ອງຄອງເນາະ. ນີ້ລະສາວຊົນນະບົດ ສາວໂສດ ບໍ່ຄ່ອຍໄດ້ເຄີຍຮັກໃຜ ຮັກຄັ້ງແລກກໍໃຈແຕກຊ້ຳຍ້ອນອົກຫັກ. ໂອ້ ພີ່ນ້ອງເນາະ. ບໍ່ລົບກວນເລີຍເດີນ້ອງສາວ ມື້ໜ້າຊິມາແວ່ມາຢາມເມີເດີ. ເລີກກະນີ້ແຫຼະນ້ອງຄອງພີ່ນ້ອງ ບໍ່ຈັກເຮັດຫຍັງເຮັດຢາຜູ້ດຽວມານີ້. ຕອນນັ້ນຊອຍເຂົ້າໃໝ່ໆນັ້ນ ພໍດີຊ່ວຍມາຮອດເນາະ ເນາະ. ຊອຍເຂົ້າແລ້ວລະພັດປັດເຮືອນປັດຊານເຮັດນັ້ນເຮັດນີ້ ບາດນີ້ບໍ່ໄດ້ຢູ່ເລີຍພີ່ນ້ອງເອີຍ. ເນາະ. ຝົນຕົກມື້ເຊົ້ານີ້ບໍ່ນີ້ ນ້ຳອັ່ງນີ້ນະ? ຄືນນີ້. ໂອ້ ຕົກເສີຍນະຢູ່ພີ່ເນາະ. ຕົກເສີຍ ຕົກ ໂອ້ ຄືບໍ່ໄດ້ນ້ຳຊະນາເຈົ້ານະ ບໍ່? ຈັກແລ້ວ ຕົກມັນຕົກບໍ່ແຮງ. ມື້ໜ້າຊິມາແວ່ມາຢາມເມີເດີ. ໂດຍ ເລີກກະຂອບໃຈທີ່ໃຫ້ການສຳພາດໂອ້ລົມສາວຊົນນະບົດ ພີ່ນ້ອງຈີບໄດ້ເດີ ຜູ້ເລີສົນເຈີເນາະ ສາວຊົນນະບົດ ສາວງາມບ້ານປ່າ ມາເຫັນກັນໄດ້ເນາະ. ແລ້ວມື້ໜ້າຊິມາຢ້ຽມມາຢາມເມີ ຄັນບໍ່ທັນໄດ້ຂຶ້ນວຽງເນາະ. ຂອບໃຈຫຼາຍໆທີ່ໃຫ້ການສຳພາດໂອ້ລົມເດີນ້ອງສາວເດີ. ກັບກ່ອນບາດນີ້ ຂອບໃຈເດີ. ໂດຍ ບາຍບາຍ. ບ້ານທ່າໂພນີ້ຈະເປັນໝູ່ບ້ານທີ່ຕິດກັບແມ່ນ້ຳເຊ ແມ່ນ້ຳເຊນ້ອຍເນາະພີ່ນ້ອງເນາະ. ເຊິ່ງຫ່າງໄກແຕ່ເທດສະບານເມືອງກໍຖືວ່າສຸດເລີຍ ເປັນບ້ານທີ່ສຸດຕິດກັບຊາຍແດນແຂວງສະຫວັນນະເຂດເນາະ ລະຫວ່າງແຂວງຄຳມ່ວນກັບແຂວງສະຫວັນນະເຂດນະ. ຊາວບ້ານກໍດຳນາເລີ່ມຊິແລ້ວແລ້ວ ປັດຈຸບັນນີ້ທຸກຄົນ ນີ້ກໍຜູ້ຕາເວັນຄ້ອຍຄ່ຳເນາະ. ໂອ້ ພີ່ນ້ອງເອີຍເນາະ ໜ້າຕີນບານເລີຍນະທຸກຄົນເອີຍເນາະ. ດຽວເຮົາເລາະເຂົ້າໄປຕິດຕາມຮັບຊົມບັນຍາກາດໃນບ້ານ ທຸກຄົນເອີຍ. ມາກັບບ່າວດວງບ້ານນາເຊັ່ນເກົ່າເຊັ່ນເຄີຍເນາະ. ຄັນມາຜູ້ດຽວກໍບໍ່ຢາກກ້າມາເດ້ ຄັນກັບຄ່ຳບໍ່ໄດ້ທຸກຄົນ ເພາະວ່າມັນຫຍຸ້ງຍາກຫົນທາງເນາະ ຫົນທາງແສນລຳບາກຫົນທາງນີ້.